ຜູ້ນຳສອງຊາດສູງສຸດຂອງລາວ ແລະ ຫວຽດນາມ ຮວມທັງປະຊາຊົນສອງປະເທດອ້າຍນ້ອງລາວ-ຫວຽດນາມ ເດີນທາງເຂົ້າໄປສູ່ດົງໝາກຄາຍ ເຂດທ່າງ່ອນ ເພື່ອເປີດນຳໃຊ້ສວນສາທາລະນະສາມັກຄີຮ່ວມມືລະຫວ່າງລາວ ແລະ ຫວຽດນາມ. ທັກທາຍສະບາຍດີ FC ແຟນຄລັບຊາວລາວ ແລະ ພີ່ນ້ອງຊາວຫວຽດນາມ ບໍ່ວ່າຈະຢູ່ໃນລາວ ແລະ ຢູ່ທາງຫວຽດນາມ. ມາພົບມາພໍ້ກັບຂ້ອຍໃນຄລິບນີ້ ມີເລື່ອງລາວຂໍ້ມູນຂ່າວສານກ່ຽວກັບສາຍສຳພັນສອງຊາດລາວ-ຫວຽດນາມ ທີ່ນັບມື້ນັບເຕີບໃຫຍ່ຂະຫຍາຍຕົວ ແລະ ແໜ້ນແຟ້ນຂຶ້ນກວ່າເກົ່າ. ດັ່ງທີ່ພວກເຮົາຮູ້ຈັກກັນດີ, ຖ້າຜູ້ໃດຕິດຕາມການເຄື່ອນໄຫວຂໍ້ມູນຂ່າວສານຈາກປະເທດລາວ, ມື້ວານນີ້ວັນທີ 2 ທັນວາ ເປັນວັນຊາດລາວຄົບຮອບ 50 ປີ, ການນຳຂັ້ນສູງຂອງປະຊາຊົນຫວຽດນາມໄດ້ເດີນທາງມາຮ່ວມງານສະເຫຼີມສະຫຼອງວັນຊາດຢູ່ທີ່ເດີ່ນພະທາດຫຼວງວຽງຈັນ. ນອກຈາກນັ້ນຍັງມີບັນດານາຍ ແລະ ພົນທະຫານ, ອະດີດນາຍພົນທະຫານ ຜູ້ອາຍຸສູງ ປົດປະຈຳການແລ້ວເນາະ, ກິນບຳນານແລ້ວ, ເພິ່ນກໍໄດ້ແຕ່ງຊຸດເປັນອ້າຍນ້ອງທະຫານຂອງປະເທດຫວຽດນາມ ໄດ້ມານັ່ງລຽນລາຍກັນຢູ່ເບິ່ງການສວນສະໜາມຂອງກອງທັບປະຊາຊົນລາວຂອງພວກເຮົາໃນມື້ວານນີ້. ນອກຈາກນີ້ຍັງມີປະຊາຊົນຊາວຫວຽດນາມເດີນທາງມາຈາກປະເທດຫວຽດນາມກໍມີ. ປະຊາຊົນຫວຽດນາມທີ່ມາອາໄສຫາຢູ່ຫາກິນຢູ່ພື້ນແຜ່ນດິນລາວກໍຫຼາຍ, ພາກັນຈັບທຸງຊາດລາວຫວຽດນາມ, ເອົາທຸງຊາດລາວມາໂອບອ້ອມໃນຕົນເອງໄວ້ ເພື່ອສະແດງເປັນສັນຍະລັກວ່າລາວຫວຽດນາມຄືເພື່ອນຕາຍທີ່ບໍ່ມີວັນຈະແຍກຈາກກັນໄປໄດ້. ຫຼັງຈາກນັ້ນພວກເຈົ້າຮູ້ບໍ່, ຈົບພາລະກິດສວນສະໜາມວັນຊາດທີ 2 ທັນວາ, ຜູ້ນຳລາວ ແລະ ຫວຽດນາມເດີນທາງເຂົ້າໄປສູ່ແຖວດົງໝາກຄາຍ ເພື່ອໄປເປີດນຳໃຊ້ສວນສາທາລະນະມິດຕະພາບລາວ-ຫວຽດນາມ, ເຊິ່ງຈະເປັນແນວໃດນັ້ນ ໃຫ້ທຸກຄົນໄປຊົມວິດີໂອດັ່ງກ່າວນີ້ ແລ້ວຈັ່ງມາພໍ້ກັນໃນຊ່ວງຕໍ່ໄປ, ໄປຊົມພ້ອມໆກັນເລີຍ. Và đặc biệt đó là công viên hữu nghị Lào Việt Nam tại thủ đô Viêng Chăn. Đây không chỉ là một công trình kiến viên hữu nghị Lào Việt Nam, một biểu tượng sinh động của mối quan hệ thủy chung son sắt giữa hai đất nước. Đây là công trình mang tính biểu tượng, là món quà văn hóa tinh thần của Đảng, Nhà nước và nhân dân Việt Nam gửi tới Đảng, Nhà nước và nhân dân Lào anh em nhân dịp kỷ niệm 50 năm Quốc khánh Lào và chào mừng Đại hội đại biểu toàn quốc của hai đảng. Đây sẽ là địa chỉ đỏ thúc đẩy công tác giáo dục cách mạng để các thế hệ trẻ tìm hiểu về lịch sử gắn bó của hai dân tộc, từ đó nuôi dưỡng trách nhiệm tiếp nối phát huy truyền thống đoàn kết đặc biệt giữa hai nước. Chính thức khánh thành công viên hữu ທີ່ຜ່ານມາພວກເຈົ້າຮູ້ກັນຫຼືຍັງ? ລາວຫວຽດນາມນີ້ນະ ຫຼາຍຄົນຮູ້ວ່າລາວຫວຽດນາມອ້າຍນ້ອງ, ລາວຫວຽດນາມອ້າຍນ້ອງ ເປັນມິດສະຫາຍທີ່ບໍ່ສາມາດແຍກຈາກກັນ. ແຕ່ຄວາມໝາຍອັນເລິກເຊິ່ງ ຈຶ່ງມີຄຳຂວັນໂຕນີ້ອອກມາ. ຄຳຂວັນທີ່ວ່າຈັ່ງໃດ ຂ້ອຍລືມແລ້ວເນາະ. ເຂົ້າເມັດຫັກ ຜັກເສັ້ນດຽວ. ມີເຂົ້າເມັດດຽວກໍຕ້ອງຫັກໃຫ້ແບ່ງກັບລາວ, ຜັກເສັ້ນດຽວກໍຕ້ອງໄດ້ຈີກແບ່ງອອກໃຫ້ລາວ. ດັ່ງທີ່ຜູ້ນຳຫວຽດນາມເວົ້າຫວ່າງປີກາຍນີ້ເນາະ, ພື້ນແຜ່ນດິນຫວຽດນາມມີອັນໃດ ກໍຄືຫວຽດນາມມີອັນໃດກໍຄືລາວມີອັນນັ້ນ. ແມ້ແຕ່ກະທັ່ງກອງທັບຫວຽດນາມອັນຍິ່ງໃຫຍ່ ຖ້າລາວຕ້ອງການໃຊ້ ຕ້ອງການຄວາມຊ່ວຍເຫຼືອ ຫວຽດນາມກໍພ້ອມຍົກທັບເຂົ້າມາຊ່ວຍເຫຼືອ. ແມ້ແຕ່ທະເລ ລາວບໍ່ມີທະເລ ແຕ່ຫວຽດນາມມີທະເລ ກໍປຽບເໝືອນທະເລນັ້ນເປັນຂອງລາວເຊັ່ນດຽວກັນ. ອັນນີ້ຈາກປາກຜູ້ນຳຫວຽດນາມເປັນຜູ້ກ່າວເອົາໄວ້. ເພາະສະນັ້ນລາວຈຶ່ງໄດ້ທ່າເຮືອຢູ່ທີ່ທະເລຫວຽດນາມ. ຫວຽດນາມມອບໃຫ້ເຮົາລ້າເດ້. ແລ້ວກໍເລີຍເກີດການຮ່ວມມື ມອບໃຫ້ໃຊ້ລ້າຢູ່ ແຕ່ວ່າກໍຕ້ອງໄດ້ຮ່ວມມືກັນເນາະ. ລາວນີ້ອອກຫຼາຍກວ່າຫວຽດນາມ, ຫວຽດນາມຖືຄອງນ້ອຍກວ່າ. ອັນນີ້ແຫຼະຄືສິ່ງຕອບແທນທີ່ຫວຽດນາມເຮັດໃຫ້ລາວ ແລະ ລາວເຮົາກໍຈຶ່ງຮັກຫວຽດນາມ ເພາະຫວຽດນາມບໍ່ເຄີຍໃສ່ຮ້າຍປ້າຍສີ, ບໍ່ເຄີຍດູໝິ່ນດູຖູກ, ບໍ່ເຄີຍລືມບຸນລືມຄຸນ. ສອງຊາດລາວຫວຽດນາມ ຈົ່ງຈະເລີນມີໄຊໄປໜ້າຕິກໆ. ສຳລັບຄລິບນີ້ຂໍຝາກຝັງຄລິບນີ້ເອົາໄວ້ໃຫ້ແກ່ພີ່ນ້ອງຊາວຫວຽດນາມ, ພີ່ນ້ອງຊາວລາວເນາະ, ບໍ່ວ່າຈະຢູ່ທັງລາວທັງຫວຽດນາມເນາະ. ຫວຽດນາມກໍບອກວ່າຫວຽດນາມເປັນໜີ້ບຸນຄຸນລາວ, ລາວກໍບອກວ່າລາວເປັນໜີ້ບຸນຄຸນຫວຽດນາມ, ຫວຽດນາມຊ່ວຍໃຫ້ລາວຫຼຸດພົ້ນ ປົດແອກອອກຈາກພວກລ່າເມືອງທັງເກົ່າແລະໃໝ່. ຄັນບໍ່ມີກອງທັບຫວຽດນາມມາຊ່ວຍເຫຼືອລາວເຮົາ, ລາວເຮົາກໍອາດຈະປົດປ່ອຍໄດ້ຍາກທີ່ສຸດ. ເພາະສະນັ້ນ ສອງຊາດລາວຫວຽດນາມຈົ່ງຮັກກັນຕະຫຼອດໄປ. ສະບາຍດີ.